ຟືອຍໄດ້ຫັ້ນນະ ມາຫຼິ້ນກິນຟຸມເຟືອຍໄດ້ຫັ້ນນະເດ້. ຄົນລາວຢູ່ເກີນໂຕອັນນີ້ແຫຼະ. ຄັນເຮົາຊິໄປເວົ້າ ເຂົາກໍບໍ່ເຂົ້າໃຈ. ມັກມ່ວນກໍເປີດເພງຟັງກໍໄດ້ ເປີດເພງເຕັ້ນກໍໄດ້ ຄັນມ່ວນກໍໄດ້ ແຕ່ຕ້ອງໄລ່ເວລາໃດ໋. ເວລາຄືເງິນໃດ໋. ຄັນບອກໃຫ້ເຮັດວຽກທຸກ ບໍ່ຢາກໄດ້ ຢາກໄດ້ແບບງ່າຍໆໃດ໋ ອ້າຍລາວນີ້ໃດ໋. ບໍ່ຢາກຍອມເຂົ້າໃຈໃດ໋. ສຸກແບບນັ້ນ ມັນສຸກແບບອັນນັ້ນນະ ຈອມປອມເດ້ນັ້ນເດ້. ເປັນນຳຜູ້ໃຫຍ່ພາເປັນບໍ່ ທອນ? ໂອ້ ບໍ່ຈະໄປຕິຜູ້ໃຫຍ່ບໍ່ໄດ້ເດ້ ເປັນນຳເຮົານີ້ແຫຼະ. ຜູ້ໃຫຍ່ເລື່ອງຂອງຫົວມັນ ແຕ່ເປັນນຳເຮົາ ເປັນນຳນິໄສເຮົາ ເປັນນຳສັນດານເຮົາ. ເຮົາບໍ່ສຶກ ເຮົາບໍ່ອ່ານ ເຮົາບໍ່ຄິດບໍ່ອ່ານ. ເອົາ ຄືລຸງບອກວ່າແຕ່ລະຄົນນັ້ນນະ ປູກຕົ້ນໄມ້ລົງໄປ ຕົ້ນໄມ້ສັກນັ້ນ ຕົ້ນໜຶ່ງບາດດຽວ 2 ບາດ ເຂົາຂາຍຫົວໄມ້ສັກ. ສັ່ງໃນເມືອງໄທ ສັ່ງທາງອິນເຕີເນັດ ເຂົາສົ່ງມາ ໃຫ້ຫຼານສາວສັ່ງລອງເບິ່ງ ຕົ້ນໜຶ່ງ 2 ບາດ. ງອກກ້າໄມ້ສັກນີ້ນະ ໄມ້ສັກທອງຫັ້ນນະ ປູກເລ່ນໆ ມັງ ລອງດູຊິ ເອົາຈັກໄລ່ໜຶ່ງ ອ້ອມສວນອ້ອມບ້ານຕົວເອງນີ້ນະ ປູກຫ່າງກັນ 4 ແມັດ ໄມ້ສັກທອງ ປູກໄວ້ ປູກໄປເລື້ອຍໆ ຄືບ້ານີ້ ປູກໄປເລື້ອຍໆ 20 ປີຕໍ່ມາ ເປັນເສດຖີແນ່ນອນ. ເຫັນບໍ່? ເປັນເສດຖີແນ່ນອນ. ແຕ່ວ່າຄົນເຮັດບໍ່? ບໍ່. ເຮົາບອກໄປກໍບໍ່ເຂົ້າໃຈ. ລຸງບອກຕັ້ງແຕ່ 40 ປີຂຶ້ນຫຼັງພຸ້ນ ບອກລູກຫຼານນະ ປູກເດີໄມ້ນະ ປູກໄມ້ຍູງ ປູກໄມ້ແຕ້ ປູກໄມ້ຍາງ ປູກໄມ້ສັກ. ມັນເປັນປະໂຫຍດເບິດ. 20 ປີແລ້ວຕັດໄດ້ຂາຍໄດ້ ອັນນັ້ນແຫຼະເງິນ ໃຊ້ໃຫ້ເປັນປະໂຫຍດ. ແຕ່ວ່າສຸດທ້າຍເຂົາບໍ່ສົນ ໄປປູກຢາງ. ຟັງ ລູກຫຼານຂອງລຸງນີ້ໄປປູກຢາງ ປູກຢາງ ທຸ່ມເງິນໄປໃສ່ຢາງ ທຸ່ມໃສ່ປຸ໋ຍ ແລະເຈົ້າຊິຕາຍເດ້ບາດນີ້ ເມື່ອຍເດ້ບາດນີ້ ບໍ່ມີແຮງງານເດ້ບາດນີ້ ໄປປູກຢາງ ໄປເຝົ້າຢາງ ຊິໄປກຣີດຢາງບາດນີ້ ບໍ່ມີຄົນເຮັດເດ້ບາດນີ້. ເຫັນເຂົາລວຍແນວໃດຊິເຮັດແນວນັ້ນ. ແຕ່ຖ້າປູກໄມ້ສັກຫັ້ນນະ ເຈົ້າບໍ່ໄດ້ເຮັດຫຍັງ ເຈົ້າບໍ່ໄດ້ໃສ່ປຸ໋ຍ ເຈົ້າມີແຕ່ດູແລ ບໍ່ໃຫ້ໄຟມັນມາໄໝ້ເທົ່ານັ້ນ. ເຫັນບໍ່? ໄມ້ສັກ 40 ປີຕໍ່ມານີ້ ເຈົ້າເປັນເສດຖີແນ່ນອນ. ແຕ່ຈະປູກເປັນພັນຕົ້ນ 2,000 ຕົ້ນ ເຈົ້າປູກໄປມື້ລະຫ້າຕົ້ນ ຮະ? ນີ້ ແຕ່ຄົນລາວບໍ່ເຄີຍຄິດເດ້ ຍາກ. ເວົ້າຈັ່ງໃດ? ຄວາມເວົ້າຫັ້ນນະ ບໍ່ມີທຶນວ່າຊັ້ນ. ຄຳດຽວເຂົາຕອບວ່າບໍ່ມີທຶນນັ້ນນະ ລາວຂາດຄວາມສາມັກຄີ. ໄມ້ສັກ ຫຼານປູກສາມຕົ້ນ ລຸງ 25 ປີ ຂາຍໄດ້ 700,000 ກີບ. ໂອ້ ເຈົ້າຍັງຂາຍໄວໂພດ. ຖ້າເຈົ້າປູກໄປຫຼາຍໆນະ ໄມ້ສັກຕໍ່ໄປປຸກເຮືອນຂາຍໃຫ້ຄົນໄດ້. ບໍ່ຕ້ອງປູກສາມຕົ້ນເດ້ ປູກເປັນຫຼັກຮົ້ວເລີຍນະ ໄມ້ສັກນີ້ນະ ມັນໃຫຍ່ເອງມັນ. ງານບັກຄຳໄຕຕາຍ ພັກລັດຫຼິ້ນກິນຟຸມເຟືອຍ ແຕ່ບອກປະຊາຊົນໄວ້ອາໄລແມ່ນ 7 ລ້ານກີບ ກໍໂອເຄແມ່ນບໍ່ລະ? ນີ້ແຫຼະ 7 ລ້ານ 7 ລ້ານ ໂທດ. ນັ້ນ ຕົ້ນໜຶ່ງ 7 ລ້ານ ລຸງບອກນີ້ຈົນບອກ 40 ປີຜ່ານມາແລ້ວນະ ບອກນະ ບອກມາເລື້ອຍໆ ແຕ່ເຂົາກໍບໍ່ເຄີຍເຂົ້າໃຈ ເຂົາບໍ່ເຄີຍເຂົ້າໃຈ. ຊ້ຳຕຸກນ້ຳດື່ມນີ້ກໍຍັງໄດ້ ຍັງເປັນເງິນແມ່ນບໍ່ລະ? ເຫັນບໍ່ລະ? ຖ້າປູກດີໆນະ ດູແລດີໆນະ 25 ປີມັນຈະໄດ້ອູ້ມໜຶ່ງເດ້ ອູ້ມໜຶ່ງໄດ້ໄມ້ສັກນີ້ນະ. ຖ້າເລີ່ມຕົ້ນປູກແລ້ວໃສ່ຝຸ່ນໃສ່ປຸຍມານຳ ໃສ່ຂີ້ຄວາຍຂີ້ຄອກນຳນະ. ແຕ່ວ່າສົມມຸດວ່າບໍ່ຕັດຂາຍ ສົມມຸດວ່າເລື່ອຍມາເຮັດເຮືອນ ສາມຕົ້ນກໍພໍແລ້ວເຮືອນນະ ແມ່ນບໍ່? ໄດ້ເຮືອນຫຼັງໜຶ່ງແລ້ວເນາະ ໄດ້ຄາງໄດ້ຄືແລ້ວເນາະ. ໄດ້ແນ່ນອນ ຄັນປູກເຮັດເຮືອນກໍໄດ້ ເອົາມາເລື່ອຍເຮັດເຮືອນກໍໄດ້ ໄມ້ສັກຫັ້ນນະ. ໄມ້ສັກທອງນີ້ງາມເດ້ ເຮັດເຮືອນນີ້ ຢູ່ເມືອງໄທນີ້ຫາຊື້ກັນເດ້ ໄມ້ສັກທອງທຳບ້ານນີ້ສວຍນະ. ແຕ່ເປັນຫຍັງເຮົາຊິໄປຂາຍມັນລະ? ເຮົາບໍ່ມີມໍລະດົກໃຫ້ລູກຫຼານນີ້ນະ ເຮົາປູກຕົ້ນໄມ້ປະໄວ້ຖິ້ມເສີຍໆ ເຮົາຕາຍໄປນີ້ ອັນນັ້ນແຫຼະມໍລະດົກໃຫ້ລູກໃຫ້ຫຼານນະ. ດຽວນີ້ລຸງສອນໄປ ຫຼານສາວໄປຊື້ມາ 100 ກວ່າຕົ້ນ ເລີ່ມປູກ 100 ກວ່າຕົ້ນ. ເຂົາກ້າມາເປັນເຫງົ້າເປັນເຫງົ້າມາແລ້ວເດ້ ໃສ່ຖົງຢາງມາລຽບຮ້ອຍ ເປັນຮາກເປັນຫຍັງມາແລ້ວເດ້. ປະເທດໄທເຂົາກ້າຕົ້ນໄມ້ສັກຂາຍ ຂາຍຕົ້ນລະ 2 ບາດ 3 ບາດ. ຈາກເມືອງໄທເຈົ້າສັ່ງທາງອິນເຕີເນັດໂລດນະ ເຈົ້າປູກໄປໂລດ ເຮັດຄືບ້ານີ້ ປູກໄມ້ສັກຫັ້ນນະ ປູກໄປໂລດໃນນາໃນໄຮ່ນະ. ໜ້າຝົນແລ້ວ ກະວ່າເດືອນ 4 ເດືອນ 5 ລະປູກໃສ່ໂລດ ເດືອນ 3 ເດືອນນີ້ແຫຼະປູກແລ້ວ. ກ້າໄມ້ສັກທອງ ເຈົ້າໄປເບິ່ງໃນອິນເຕີເນັດຫັ້ນນະ ໄມ້ສັກລາຍກໍປູກງ່າຍແມ່ນບໍ່? ໄມ້ຫຍັງກໍປູກໂລດນະ ໄມ້ຍາງກໍປູກໂລດ ໄມ້ຍາງກໍໃຫຍ່ໄວ ໄດ້ກິນເຫັດ ໄດ້ກິນຫອນ. ປູກໄມ້ຍາງນີ້ ປູກເຊື້ອເຫັດປວກ ປູກເຊື້ອເຫັດເຜາະໄດ້ເບິດ. ແຕ່ເປັນຫຍັງ ຄົນເຮົາເບິ່ງກາຍເດ້ ອາກາດເມືອງລາວຫັ້ນນະ ປູກຢູ່ທົ່ງນາໃຫຍ່ໄວ້ຄູນາກໍໄດ້ ປູກຕາມຄັນນາກໍໄດ້ ປູກຕາມແຄມນາກໍໄດ້. ຫ່າງກັນ 4 ແມັດ ເປັນຮົ້ວນາກໍໄດ້ ເປັນຮົ້ວແດນກໍໄດ້. ແຕ່ວ່າຖ້າວ່າມີນານະ ເສຍສະຫຼະຈັກທົ່ງໜຶ່ງ ຈັກໄຮ່ໜຶ່ງສອງໄຮ່ ປູກໄມ້ສັກຢ່າງດຽວນັ້ນນະ ຫຼືວ່າໄມ້ຍາງນຳ ໄມ້ຍາງນາ ປູກຕາມຄັນນາກໍໄດ້ ໄມ້ຍາງນາ. ແມ່ນ ໄດ້ກິນເຫັດພ້ອມ. ຖ້າເຮົາຄິດນະ ເຮົາຢ່າໄປ ບູຮານເວົ້າວ່າ ເຄີຍສອນລຸງນະ 10 ກີບຢູ່ພາກນ້ຳ ຢ່າໄດ້ອ່າວຄະນິງຫາ 2 ຕຳລຶງແລ່ນມາມື ໃຫ້ເຈົ້າກຳເອົາໄວ້. ລາງຄົນແປບໍ່ອອກເດ້ ຝັນເຟີ້ເຈີ້ໄປແນວອື່ນ. ແຕ່ວ່າເວລາຖິ້ມໄປ ເວລາຄືເງິນ ເງິນຄືງານ ງານຄືເງິນ ເວລາຄືເງິນ. ຖ້າໃຊ້ເວລາເປັນປະໂຫຍດ ຫາຍໃຈເຂົ້າກໍໄດ້ເງິນ ຫາຍໃຈອອກກໍໄດ້ເງິນ ຄືປູກຕົ້ນໄມ້ ລ້ຽງສັດ ລ້ຽງເປັດລ້ຽງໄກ່ໃນໄຮ່ໃນນາ ກິນໄຂ່ເປັດ ກິນໄຂ່ໄກ່ ກິນເປັດ ກິນໄກ່ ກິນປູ ກິນປາ ກິນຫອຍໃນນາໂຕເອງ. ພ້ອມດຽວກັນນັ້ນ ປຸຍໃນນາກໍຄືງົວ ຄືຄວາຍ ຄືເປັດ ຄືໄກ່ ຄືໝູ ຄົບວົງຈອນອັນນັ້ນ ກິນຢູ່ນັ້ນ. ໝາກໄມ້ໄກ່ມີ ທຸກລະດູການກໍໃຫ້ມັນມີ ໜອງປາ ສະປານ້ອຍໆ ກໍໃຫ້ມັນມີ ສະປາຄອງໃສ່ໄກ່ກໍໃຫ້ມັນມີ ເຮັດໃຫ້ມັນເຖິງມັນຖອງ ອັນນັ້ນຄືຄວາມສຸກ ຄວາມສຸກແທ້ໆ. ລຸງມາຢູ່ຕ່າງປະເທດນີ້ ຄວາມສຸກກັບກາຍເປັນຕົວນັ້ນເດ້. ອັນມານອນຢູ່ໃນບ້ານຫຼັງໃຫຍ່ ລົດຄັນງາມ ບໍ່ແມ່ນຄວາມສຸກເສຍແລ້ວ. ບໍ່ແມ່ນ. ຄວາມຝັນຂອງລຸງຢາກກັບຄືນໄປໂຕນັ້ນເປັນຄວາມສຸກ. ຈຳເອົາໄວ້ເດີລູກຫຼານເດີ. ອາຍຸ 70 ແລ້ວ ເອົາຫຍັງມາໃຫ້ກໍບໍ່ໄດ້ມີຄວາມສຸກທໍ່ຢູ່ໃນທ້ອງນາ ຫຼືຢູ່ໃນອາກາດທີ່ດີ ຢູ່ໃນທຳມະຊາດທີ່ດີ ບັນຍາກາດທີ່ດີ ທີ່ບໍ່ມີຄົນລົບກວນ ບໍ່ມີຄົນຂົ່ມຂູ່ ບໍ່ມີຄົນມາຂ້າມາແກງ ຢູ່ໃນຄວາມສຸກທີ່ປອດໄພ ເໝືອນດັ່ງຢູ່ດັ້ງເດີມມາກ່ອນ. ຖິ້ມງົວຖິ້ມຄວາຍໄວ້ບໍ່ມີຄົນລັກ ເຮັດຫຍັງໄວ້ກໍບໍ່ມີຄົນລັກ ອຳນາດການປົກຄອງກໍບໍ່ມາກົດຂີ່ຂົ່ມເຫງ ອັນນັ້ນຄືຄວາມສຸກ. ງົວຄວາຍກໍຜູກໄວ້ປ່ອຍໄວ້ ບໍ່ມີໃຜລັກ ບໍ່ມີໃຜສົກ ອັນນັ້ນຄືຄວາມສຸກ. ໄດ້ກະທຳດີ ໄດ້ກະທຳບຸນ ໃຈບຸນສຸນທານ ໃຈກວ້າງໃຈຂວາງ ກໍເປັນຄວາມສຸກ. ເອື້ອເຟື້ອເກື້ອກູນເຜື່ອແຜ່ ກໍເປັນຄວາມສຸກ. ຄວາມສຸກມາຈາກຄວາມດີ. ຄືລຸງນີ້ໄດ້ກະທຳດີ ນອນກະຫຼັບ ກິນກະແຊບ ໄດ້ເຮັດໄດ້ຊ່ອຍໝູ່. ມື້ນີ້ກະເມຍຕຽມອາຫານການກິນໄປຊ່ອຍໝູ່ ໄປຊ່ອຍຊາວບ້ານຊາວເມືອງເຂົາເຈົ້າ ເປັນເຮືອນດີ. ມື້ຄືນນີ້ກະເຮັດອາຫານການກິນ ຕຽມແຕ່ຄືນນີ້ພຸ້ນໃດ໋ ຈັກແກງໜໍ່ໄມ້ ຈັກກ້ອຍປູກ້ອຍປາ ໄປຊ່ອຍເຂົາເຈົ້າ ເປັນຄວາມສຸກ. ໄດ້ໃຫ້ໄດ້ຊ່ອຍເປັນຄວາມສຸກທັງໝົດ. ໄດ້ເຮັດຄວາມດີກໍເປັນຄວາມສຸກ. ໃຫ້ຖືວ່າເປັນຄວາມສຸກ ໃຫ້ຖືວ່າເປັນຄວາມພາກພູມໃຈ. ໄດ້ຊ່ອຍບ້ານຊ່ອຍເມືອງ ຊ່ອຍພີ່ຊ່ອຍນ້ອງ ໄດ້ເອື້ອເຟື້ອເກື້ອກູນ ເປັນຄວາມສຸກທັງນັ້ນ. ເປັນການກະທຳບຸນກຸສົນຢູ່ໃນໃຈເຮົາ ບໍ່ຕ້ອງການຍ້ອງຈາກຄົນໃດ. ຖ້າລູກຫຼານຄິດຄືລຸງນີ້ ມັນຈະມີຄວາມສຸກ. ເລື່ອງການເຈັບການຕາຍເປັນຂອງທຳມະດາຄູ່ກາຍຂອງຄົນ. ຕາຍເຖົ້າກໍມີ ຕາຍໜຸ່ມກໍມີ ຕາຍແກ່ກໍມີ. ແຕ່ວ່າຖ້າເຂົ້າໃຈດີແລ້ວ ມັນເປັນຄວາມສຸກທັງນັ້ນ ລິງນ້ອຍ. ໄດ້ບອກ ໄດ້ແນະນຳ ໄດ້ຊີ້ທາງໃຫ້ເຫັນ. ບໍ່ຕ້ອງຢ້ານລື່ນຢ້ານເຫຼືອກັນ ບອກກັນແນະນຳກັນ. ຄົນລາວເຮົານີ້ຄັນໄດ້ດີບໍ່ຢາກບອກກັນ ຈິງເດ້. ແຕ່ລຸງນີ້ເວົ້າໃຫ້ຟັງໝົດ. ຄວາມສຸກຂອງເຮົາຢູ່ໃສ? ພວກເຈົ້າໂຊກດີແລ້ວ. ແຕ່ວ່າຕອນນີ້ຕ້ອງປົດປ່ອຍອອກຈາກລະບອບຜະເດັດການຊື່ໆເດ້. ນອນຢູ່ຖຽງນາ ແມ່ນ ອາກາດສົດໆ ກິນປີ້ງປູ ກິນປີ້ງປາ ນັ້ນຄືຄວາມສຸກ ແກ້ວເມກ. ຕອນຍັງນ້ອຍຂ້ອຍມີຄວາມສຸກ ສຽງກົບສຽງຂຽດຮ້ອງ ໄຟຟ້າກໍບໍ່ມີ ໃຕ້ຕະກຽງ ນອນເບິ່ງເດືອນ ມັນກໍມີຄວາມສຸກ. ກາງມຸ້ງແລ້ວນອນ ຜ້າຫົ່ມຜືນນ້ອຍໆບາງໆ ຕຸ້ມພໍອຸ່ນ ກໍເປັນຄວາມສຸກ. ນີ້ ມັນເປັນຄວາມພໍໃຈ. ຖ້າເຮົາຕີແຕກແລ້ວ ອ່ານແຕກແລ້ວ ເຂົ້າໃຈແລ້ວ ເຮົາບໍ່ຕ້ອງເປັນບ້ານຳລັດຖະບານລາວດອກ. ໃຫ້ພວກເຈົ້າພູມໃຈໃນດິນດອນຕອນຫຍ້າພວກເຈົ້າທີ່ມີຮັກສາໄວ້ ບ້ານໃຜບ້ານມັນ ກິນດີຢູ່ດີ. ເຫັນບໍ່ລະ? ຢາກກິນໜໍ່ໄມ້ກໍປູກເອົາ ໜໍ່ໄມ້ ຢາກກິນໜໍ່ໄມ້ນີ້ ກິນໜໍ່ໄມ້ໄຜ່ຕົງລືມແລ້ງຫັ້ນນະ ເອົາມາປູກຈັກສອງສາມກໍ ຄືລູກຫຼານລຸງບອກໃຫ້ປູກນະ ດຽວນີ້ໄດ້ກິນແລ້ວ. ຂະຫຍາຍກໍບອກ ລຸງກໍບອກວິທີຂະຫຍາຍໃຫ້ ດຽວນີ້ໄດ້ກິນແລ້ວ ຂະຫຍາຍເປັນແລ້ວ. ແຕ່ກີ້ບໍ່ຈັກ ບອກເທົ່າໃດກໍບໍ່ເຂົ້າໃຈ ເຂົາກໍຮຶກຂະໜາດໃດ ຈົນສົ່ງວິດີໂອ ຈົນສົ່ງຫຍັງໄປໃຫ້ເບິ່ງ ດຽວນີ້ເປັນແລ້ວ ຂະຫຍາຍເປັນແລ້ວ ແຕ່ຍັງບໍ່ທັນໄດ້ເອົາໃຈໃສ່ເດ້. ຄັນເຮັດຈິງເຮັດຈັງ ໄດ້ຂາຍໜໍ່ໄມ້ອີກ. ບັດໄປເຮັດ ໄປເຮັດຫຍັງ? ຄັນເຈົ້າໄປເປັນນາຍບ້ານ ເຈົ້າກໍແລ່ນນຳລັດຖະບານ ຕ້ອງໄປປະຊຸມ ໄປປະຊຸມ ໄປປະຊຸມ. ເປັນນາຍບ້ານ ເປັນກອງຫຼອນກໍຕ້ອງໄປເອົາວຽກເອົາການ ປະຊຸມ ປະຊຸມ ປະຊຸມ. ເວລາຊິເຮັດກິນເຮັດຢູ່ບໍ່ມີ. ບາດເວລາເຈັບເປັນມາ ບໍ່ມີອັນປົວກັນໃດ໋ບາດນີ້ ບໍ່ມີອັນກິນໃດ໋. ລຸງເອົາຢາໝ່ອງທາຕາແດ່ ເພື່ອໃຫ້ນ້ຳຕາໄຫຼ ໄວ້ອາໄລນຳບັກຄຳໄຕ ສີຄວາຍດອນ. ໂອ້ ດິງດອງ ລຸງບໍ່ໄຫ້ນຳມັນເດີ ບັກຜີເວນອັນນີ້ນະ. ໝາແກວຕາຍ ລຸງບໍ່ໄຫ້ນຳມັນເດັດຂາດເດີ. ສາບແຊ່ງມັນພໍແລ້ວ.